ທຸກຄົນຈະເຂົ້າຕະຫຼາດໃນຈຸດໃດຈຶ່ງຈະສາມາດສ້າງກຳໄລໄດ້? ດຽວມື້ນີ້ຄິມຈະມາແນະນຳວິທີການວິເຄາະເທຣນໃຫ້ຖືກທິດ. ເວົ້າງ່າຍໆກໍຄືການວິເຄາະຕະຫຼາດໄປຕາມເທຣນທີ່ມີອັດຕາການຊະນະແນ່ນອນ ແລະ ແມ່ນຍຳສູງ, ໂດຍທີ່ບໍ່ເຂົ້າຕະຫຼາດມົ້ວ ແລະ ບໍ່ເຂົ້າຕະຫຼາດຕາມໃຈ, ແຕ່ຈະເນັ້ນເຂົ້າຕາມແຜນ, ເຂົ້າຕາມແນວໂນ້ມຂອງຕະຫຼາດເປັນຫຼັກ. ແຕ່ຈະໃຫ້ທຸກຄົນເນັ້ນໄປທີ່ການເຄື່ອນທີ່ຂອງລາຄາເປັນຫຼັກເລີຍໃນການເຂົ້າຕະຫຼາດ, ຈະມີທິດທາງທີ່ແນ່ນອນເລີຍ. ມາ, ດຽວມື້ນີ້ເຮົາມາທຳຄວາມເຂົ້າໃຈນຳກັນພາຍໃນ 2 ນາທີ, ທຸກຄົນກໍສາມາດນຳໄປໃຊ້ກັບບັນຊີຈິງໄດ້ ຫຼືວ່ານຳໄປໃຊ້ກັບຕະຫຼາດຕົວຈິງໄດ້ແນ່ນອນ. ໃຫ້ທຸກຄົນເນັ້ນເບິ່ງໂຄງສ້າງຂອງຕະຫຼາດເປັນຫຼັກ, ບໍ່ແມ່ນການເບິ່ງທີ່ແທ່ງທຽນແທ່ງດຽວແລ້ວຈະເຂົ້າ, ແຕ່ຈະໃຫ້ທຸກຄົນເບິ່ງແນວໂນ້ມຂາຂຶ້ນຂາລົງ. ອັນນີ້ຄືທິດທາງທີ່ແນ່ນອນ ແລະ ແມ່ນຍຳສູງ. ຖ້າເປັນເທຣນຂາຂຶ້ນ, ທຸກຄົນກໍຊື້ຂຶ້ນໄປເລື້ອຍໆ. ຖ້າເປັນເທຣນຂາລົງ, ທຸກຄົນກໍຂາຍລົງມາເລື້ອຍໆ. ແລ້ວໃຊ້ການຄູນເງິນເຂົ້າໄປ, ອັດຕາການຊະນະຈະສູງ, ຫຼຸດຜ່ອນຄວາມສ່ຽງໄດ້ຄ່ອນຂ້າງວ່າຫຼາຍ. ແລ້ວການເບິ່ງເທຣນຂອງຕະຫຼາດນີ້ຈະແນ່ນອນທີ່ສຸດ, ເຮົາຕ້ອງເບິ່ງແບບໃດ? ເຮົາຕ້ອງເບິ່ງໂຄງສ້າງ ຫຼື ແທ່ງທຽນໃນອະດີດຂອງມັນ ວ່າໃນອະດີດນີ້ມັນເປັນເທຣນແບບໃດມາກ່ອນ. ຖ້າວ່າເປັນໄຊເວໃນປັດຈຸບັນກໍຕ້ອງກໍ່ໂຕເປັນແນວໂນ້ມຂາຂຶ້ນ ຫຼື ຂາລົງ. ຖ້າເປັນຂາຂຶ້ນຂາລົງແລ້ວ, ປັດຈຸບັນກໍຕ້ອງເປັນໄຊເວ. ສະນັ້ນເຮົາຄວນຫຼີກລ່ຽງຕະຫຼາດໄຊເວ, ເຂົ້າໄດ້ບາງສະເພາະອໍເດີເທົ່ານັ້ນ, ແຕ່ຈະເຂົ້າຕາມແຜນທີ່ຈະອອກທຸກອໍເດີ ຄ່ອນຂ້າງຈະສ່ຽງ. ສະນັ້ນແນະນຳໃຫ້ເປັນແນວໂນ້ມຂາຂຶ້ນຂາລົງ ຈະເປັນທິດທາງທີ່ແມ່ນຍຳ ແລະກະເຂົ້າງ່າຍ. ແລ້ວການເບິ່ງແນວໂນ້ມຂາຂຶ້ນຂາລົງກະງ່າຍເລີຍ. ຄິມຈະແນະນຳໃຫ້ໃຊ້ເສັ້ນ Least Square Moving Average. ໂຕນີ້ຈະເບິ່ງງ່າຍ ເພາະມັນຈະໄປຕາມຄ່າສະເລ່ຍຂອງລາຄາ. ຖ້າເສັ້ນຊີ້ໂຕຂຶ້ນໄປ, ແນ່ນອນເນາະ, ແຮງຊື້ກໍຈະຜັກດັນລາຄາຂຶ້ນໄປ, ເປັນແນວໂນ້ມຂຶ້ນໄປ. ຖ້າເສັ້ນຊີ້ໂຕລົງມາ, ລາຄາກໍຈະຜັກດັນລົງ, ແນວໂນ້ມຂອງຕະຫຼາດກໍຈະເຄື່ອນທີ່ລົງມາເລື້ອຍໆ. ອັນນີ້ຈະເປັນທິດທາງທີ່ແນ່ນອນ. ຖ້າເສັ້ນລາຄາເຄື່ອນທີ່ໄປທາງດ້ານຂ້າງ ຫຼືວ່າຕັດກັບແທ່ງທຽນໄປເລື້ອຍໆ, ອັນນີ້ບົ່ງບອກເຖິງຄວາມສ່ຽງ. ສະນັ້ນ ການເຂົ້າອໍເດີຕ້ອງເນັ້ນທີ່ຂາຂຶ້ນຂາລົງເປັນຫຼັກ ຈະແມ່ນຍຳທີ່ສຸດ. ເພາະວ່າການເທຣດບໍ່ແມ່ນການເດົາ ຫຼື ທຳນາຍແທ່ງທຽນ, ແຕ່ມັນຈະມີບົດຮຽນໃຫ້ເຮົາອ່ານ, ໃຫ້ເຮົາເຂົ້າຕາມແຜນ ຫຼື ຕາມບົດຮຽນທີ່ເຮົາຮຽນມາ ຈະເຂົ້າງ່າຍທີ່ສຸດເລີຍ. ຖ້າມີແຜນກໍຕ້ອງເຮັດຕາມແຜນຂອງຕົວເອງ, ຖ້າບໍ່ມີແຜນກໍຕ້ອງຕັ້ງແຜນຂອງຕົວເອງຂຶ້ນມາ, ສຶກສາກ່ຽວກັບການເທຣດ, ການວາງແຜນໃຫ້ຫຼາຍໆ. ຢ່າເຂົ້າຕະຫຼາດແບບມົ້ວໆ, ຢ່າອອກອໍເດີຕາມໃຈໃນເວລາທີ່ໂຕເອງໃຈຮ້ອນ, ແລ້ວຕ້ອງມີວິໄນໃຫ້ກັບຕົນເອງຫຼາຍໆ. ຄ່ອຍປັບໄປເທື່ອລະໜ້ອຍ. ຄິມເຊື່ອວ່າທຸກຄົນຈະຕ້ອງເຮັດໄດ້ແນ່ນອນ. ອາດຈະໃຊ້ເວລາແດ່, ແຕ່ຖ້າຄວາມໂລບບໍ່ຄອບງຳຫຼາຍ, ການເທຣດຂອງເຮົາຈະສະໝ່ຳສະເໝີແບບມີແຜນ ແລະ ຈະສາມາດຢູ່ລອດກັບຕະຫຼາດໄດ້ຄ່ອນຂ້າງວ່າຍາວນານ, ມີກຳໄລຕະຫຼອດ. ການເທຣດນະທຸກຄົນ ມັນມີຄວາມສ່ຽງຢູ່ແລ້ວເນາະ, ພຽງແຕ່ວ່າທຸກຄົນຈະສຶກສາໄປໃນທາງແບບໃດ. ຖ້າສຶກສາຈິງໆຈັງໆ ແນ່ນອນ ການຫາເງິນໃນທາງນີ້ກໍງ່າຍເຊັ່ນດຽວກັນ. ແຕ່ຖ້າຢາກເຂົ້າມາໂດຍທີ່ເຫັນຄົນອື່ນໄດ້ແລ້ວ ຢາກເຂົ້າມາເທຣດຊື່ໆ ແມ່ນບໍ່ແນະນຳ ເພາະມັນມີຄວາມສ່ຽງ.